ພົບເຫັນເນາະ. ປົກກະຕິແລ້ວເຮົາກະລົງໂອເຂດໄທເຂດລາວເນາະ ຫົກເຂດກະມີແຕ່ເຂດສີເກີດ ແລ້ວກະເຂດນາຊາຍ. ມາປີນີ້ກະເພື່ອຢາກເຫັນຄວາມເປັນເອກະພາບ ແລະ ຄວາມສາມັກຄີທົ່ວເມືອງ ຈຶ່ງໄດ້ອາລາທະນານິມົນພໍ່ແມ່ຄູບາອາຈານມາລົງໂອເພື່ອປະຊຸມສົງໃນມື້ນີ້. ກາບນະມັດສະການດ້ວຍຄວາມເຄົາລົບ ໝົດທຸກພະອົງ. ໂອກາດຕໍ່ໄປນີ້ ກາບຂໍອາລາທະນານິມົນພະອາຈານ ສັນທອງ ສີສະຫວ່າງ ຮອງປະທານ ອພສ ເມືອງນາຊາຍທອງ ຫົວໜ້າກຳມາທິການປົກຄອງສົງເມືອງນາຊາຍທອງ ເປັນອົງສູດປາຕິໂມກໃນມື້ນີ້ເນາະ. ພະອາຈານລັດຕະນາ ກະຂໍອາລາທະນານິມົນພະອາຈານສອນໄຊ ຄະນະເຜີຍແຜ່ສິນລະທຳວັດອາກຸນນ້ອຍ